ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳແອັບທີ່ໃຊ້ເບິ່ງຖ່າຍທອດສົດບານເຕະເນາະ ໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍຫຍັງເລີຍ. ອີກຢ່າງກໍຄືຂ້າພະເຈົ້າລອງເບິ່ງມາແລ້ວເນາະ ກໍຄືມັນຈະບໍ່ສະດຸດເນາະ, ສ່ຳກັບເຮົາເບິ່ງທີວີເລີຍ, ສ່ຳກັບເບິ່ງເຄເບິນເລີຍເນາະ. ກ່ອນອື່ນໃຫ້ເຮົາໄປທີ່ Google Chrome ເນາະ, ໃຫ້ໄປພິມຄຳວ່າ Live Net TV ເນາະ, Live Net TV ໂອເຄເນາະ. ຄືຫຼັງຈາກທີ່ພິມເຂົ້າມາໜ້ານີ້ແລ້ວເນາະ ໃຫ້ເຮົາໄປຄລິກຕົວທຳອິດເລີຍ Live Net TV Official Website Download ເນາະ. ໂອເຄເນາະ, ຫຼັງຈາກເຂົ້າມາຄລິກບ່ອນນັ້ນແລ້ວ ມັນຈະອອກມາໜ້ານີ້ ກໍຄືໃຫ້ເຮົາເລື່ອນເບິ່ງເລີຍ. ອັນນີ້ຈະເປັນໜ້າຕາຂອງເວັບໄຊເນາະ, ແລ້ວກໍໃຫ້ເຮົາຄລິກບ່ອນນີ້ ບ່ອນນີ້ເນາະ, ຄລິກ here ໃຫ້ຄລິກເຂົ້າໄປເລີຍ ແລ້ວມັນຈະເລີ່ມດາວໂຫຼດ. ດາວໂຫຼດປັບ ເຮົາກໍເລີ່ມດາວໂຫຼດເລີຍເນາະ. ແຕ່ວ່າຂອງຂ້າພະເຈົ້າເນາະ ຕອນນີ້ຄືມັນມີຢູ່ແລ້ວເນາະ, ມີໃນແອັບດຽວ ເຮົາຄລິກດາວໂຫຼດໄປ ມັນຈະເລີ່ມດາວໂຫຼດ. ດາວໂຫຼດແລ້ວໃຫ້ເຮົາເປີດໄຟລ໌ເລີຍເນາະ, ເປີດໄຟລ໌ແລ້ວກໍໃຫ້ຕິດຕັ້ງ, ກົດຄຳວ່າຕິດຕັ້ງ ໂອເຄເນາະ, ກົດຕິດຕັ້ງ. ຕ້ອງໄດ້ຖ້າໄດ້ຈັກໜ່ອຍ. ເນັດເຮົາກໍຊ້າແດ່ ແຕ່ວ່າໃນມືຖືຂອງຂ້າພະເຈົ້າກໍຄືມີຢູ່ແລ້ວເນາະ, ຄືໄດ້ຕິດຕັ້ງມາໄວ້ແລ້ວ. ມາເລື່ອນເບິ່ງເລີຍ ມັນຈະຢູ່ບ່ອນນີ້ເລີຍ. ຕິດຕັ້ງເສັດສິ້ນ ເຮົາກໍເປີດເລີຍ ຫຼືວ່າເຮົາກົດຄຳວ່າເສັດສິ້ນກໍໄດ້ ແລ້ວກໍມາເລືອກຢູ່ໃນໜ້າຈໍເນາະ. ມັນຈະຂຶ້ນຢູ່ໃນໜ້າຈໍແລ້ວຕອນນີ້. ແລ້ວໃຫ້ເຮົາໄປຕິດຕັ້ງອີກຕົວໜຶ່ງເພີ່ມເນາະ, ກໍຄືຕົວນີ້ນັ້ນເອງເນາະ, ຕົວທີ່ Max MX ເນາະ, ເປັນເຄື່ອງຫຼິ້ນທີ່ ເພາະວ່າເວລາເຮົາດາວໂຫຼດມາ ມັນຕ້ອງໄດ້ຫຼິ້ນຄູ່ກັນເນາະ. ໃຫ້ໄປກົດທີ່ Play Store ເນາະ, ກົດທີ່ Play Store ແລ້ວກໍພິມຄຳວ່າ MX MX Player ເນາະ, ແລ້ວກໍຄລິກເຂົ້າໄປເລີຍ ແລ້ວກໍຕິດຕັ້ງເນາະ. ແຕ່ວ່າຂອງຂ້າພະເຈົ້ານີ້ໄດ້ຕິດຕັ້ງໄວ້ແລ້ວເນາະ, ກໍຄືໄປເປີດເລີຍ ເປີດໄດ້ເລີຍ. ຫຼັງຈາກຕິດຕັ້ງແລ້ວ ສອງໂປຣແກຣມນີ້ຈະຢູ່ຄຽງກັນນີ້ເນາະ, ສອງໂປຣແກຣມ Max ກັບ Live Net TV ເນາະ. MX ຂໍໂທດ ບໍ່ແມ່ນ Max. ແລ້ວເຮົາໄປກົດຄຳວ່າ Live Net TV ເລີຍ. ໂອ້ ມັນຊ້າແທ້. ຫຼັງຈາກນັ້ນເຮົາກໍມາເລື່ອນເບິ່ງເລີຍເນາະ, ມັນຈະມີຫຼາຍໆເມນູໃຫ້ເບິ່ງນີ້. ຈະມີຂ່າວ ມີສະປອດ ມີໂມວີ ມີອີ່ຫຍັງຫຼາຍໆອັນເນາະ, ຄືມີເບິດເລີຍ. ສາມາດເບິ່ງ ໃຊ້ເບິ່ງໂທລະທັດໄດ້ເນາະ, ຊ່ອງ 3 ຊ່ອງ 7 ຊ່ອງ 5 ອີ່ຫຍັງຕ່າງໆ ມີເບິດເລີຍເນາະ. ແລ້ວກໍດຽວເຮົາມາເບິ່ງສະປອດເນາະ, ເຮົາມາເບິ່ງຢູ່ທີ່ຖ່າຍທອດສົດບານເຕະເນາະ, ເຮົາມາເບິ່ງຊ່ອງສະປອດ. ໂອເຄ ເຂົ້າມາເບິ່ງຊ່ອງສະປອດ ແລ້ວເຮົາກໍເລື່ອນເບິ່ງເລີຍ. ເຮົາຮູ້ວ່າຄູ່ໃດທີ່ເຮົາມັກເນາະ, ມັນຖ່າຍທອດຢູ່ຊ່ອງໃດ ເຮົາກໍເລື່ອນເບິ່ງເລີຍ. ມັນຈະມີ beIN Sport 1 beIN Sport 2 ອີ່ຫຍັງມີຄົບເລີຍເນາະ. ແລ້ວກໍມັນຈະມີ COC TV ມີ Liverpool TV ເນາະ, ແລ້ວກໍມີ Man U TV ອີ່ຫຍັງມີຄົບເລີຍ, ມີ Sky Sport TV ເນາະ. ດຽວເຮົາມາເລີ່ມເບິ່ງເນາະ, ເຮົາເຂົ້າໄປຊ່ອງຂອງ Man U TV. ເວລາເຮົາຄລິກແບບນີ້ປຶບ ມັນຈະຂຶ້ນມາເປັນລິ້ງ 1 ລິ້ງ 2 ເນາະ, ໃຫ້ເຮົາເລືອກໄດ້ເລີຍ, ລິ້ງໃດກໍໄດ້, ລິ້ງ 1 ລິ້ງ 2 ກໍໄດ້ເນາະ. ແລ້ວຄລິກເຂົ້າໄປປຶບ ມັນເອີເລີຕົວນີ້ເນາະ. ໂອເຄ ດຽວເຮົາໄປຄລິກເບິ່ງລິ້ງທຳອິດເລີຍ. ວ່າສອງລິ້ງນີ້ ມັນຈະມີລິ້ງໜຶ່ງທີ່ມັນສາມາດຫຼິ້ນໄດ້ເນາະ. ໂອເຄ ບາດນີ້ກໍຄືເຮົາເຂົ້າມາເບິ່ງໜ້ານີ້ໄດ້ເລີຍ. ອັນນີ້ເຮົາສາມາດເບິ່ງໄດ້ເນາະ, ຊຶ່ງມັນກໍບໍ່ມີສະດຸດນັ້ນເອງ. ອັນນີ້ຈະເປັນຊ່ອງ Man U TV. ສຳລັບຄົນທີ່ຢາກຈະເບິ່ງເປັນພວກລະຄອນຊ່ອງ 3 ຊ່ອງ 7 ເນາະ, ກໍເຂົ້າໄປຄລິກເລີຍບ່ອນທີ່ຂຽນວ່າ Thailand ແລ້ວກໍເຂົ້າໄປຄລິກເບິ່ງໄດ້ປົກກະຕິເນາະ. ຄລິກທີ່ຊ່ອງ 3 ສົມມຸດນະ ມັນຈະອອກໂຄສະນາແດ່ຈັກໜ່ອຍ. ດຽວໂຄສະນານີ້ເຮົາຕ້ອງເບິ່ງເນາະ ເຮົາຕ້ອງ ເພາະວ່າເຮົາບໍ່ສາມາດຄລິກຂ້າມໄດ້. ໂອເຄ ດຽວເບິ່ງແປັບໜຶ່ງ ມັນອອກມາແລ້ວ ໃຫ້ເຮົາຕິກອອກເລີຍ. ໂອເຄເນາະ ຕິກອອກເລີຍ. ລໍຖ້າແປັບໜຶ່ງ. ໂອເຄເນາະ ອັນນີ້ຄືຊ່ອງ 3 ສາມາດເບິ່ງໄດ້ເລີຍເນາະ ສາມາດເບິ່ງໄດ້ເລີຍ. ໂອເຄ ແອັບນີ້ເນາະ ຢ້ຳວ່າບໍ່ໄດ້ເສຍເງິນ ສາມາດໂຫຼດມາເບິ່ງໄດ້ເນາະ. ກໍໜ້າຕາແອັບກໍປະມານນີ້ເນາະ. ແລ້ວກໍຄລິບນີ້ເນາະ ຈະຝາກໄວ້ສ່ຳນີ້ກ່ອນເນາະ. ຢ່າລືມກົດຕິດຕາມຊ່ອງ Happy One Studio ເນາະ ເພາະວ່າທ່ານຈະບໍ່ໄດ້ພາດໃນຄລິບຕໍ່ໆໄປ ເຊິ່ງວ່າຄລິບຕໍ່ໄປເຮົາຈະເອົາເລື່ອງໂປຣແກຣມອື່ນໆມາແນະນຳ ມາບອກມາສອນເນາະ ເພື່ອທ່ານຈະໄດ້ຮຽນຮູ້ໄປນຳກັນ. ສຳລັບຄລິບນີ້ຝາກໄວ້ສ່ຳນີ້ເນາະ ຂໍຂອບໃຈ.